ະບາຍດີທຸກຄົນ ສະບາຍດີ FC ທ່ານຜູ້ຊົມທັງຫຼາຍເນາະ. ຄລິບນີ້ຄ່ອຍຄ່ຳຍາມແລງລະ ມັນກະບໍ່ຮ້ອນປານໃດ ອາກາດຄ່ອນຂ້າງວ່າໜາວເຢັນທ່ານຜູ້ຊົມ. ດຽວເຮົາຊິພາກັນໄປເລາະປ່າຫຼັງບ້ານຫຼັງເຮືອນຂອງພວກເຮົານີ້ ວ່າມັນຈະມີນົກມີໜູ ມັນຈະມີ ເປົ້າໝາຍຂອງພວກເຮົາຈະພາກັນໄປຫາໄຂ່ມົດແດງ ໄຂ່ມົດສົ້ມ ວ່າມັນຈະມີຫຼືບໍ່ມີ. ດຽວມາຕິດຕາມພ້ອມກັນ. ສອງຄົນພວກເຮົາກໍກຳລັງພາກັນເອົາຄຸ ເອົາມີດ ເອົາພ້າໄປ. ຢູ່ໃນປ່ານີ້ມັນມີຢູ່ ແຕ່ວ່າມັນຢູ່ຕົ້ນສູງໆ ໄມ້ແມ່ນເຮົາບໍ່ເອົາໄປນຳບໍ? ບໍ່ ບໍ່ເອົາໄປ ເຮົາຊິເຮັດແນວໃດເອົາ? ປ້ຳເອົາ ປ້ຳມັນລົງມາ ມັນກໍແຕກກະຈາຍໝົດລະບັດນີ້. ໄປ ຕິດຕາມໄປເລີຍທຸກຄົນ. ເອົາໝວກຂ້າພະເຈົ້າ ບໍ່ເອົາ ບໍ່ເອົາ. ນີ້ໝ່ອງເຮົາຊິໄປກະເຂົ້າປ່ານີ້ ມຸ່ງໜ້າເຂົ້າປ່ານີ້. ເອົາ ຈັບໄໝ ຈັບໄໝ ເອົາ ຈັບ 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 ຈັບ. ເບິ່ງມັນຖ່າຍແລ້ວບໍ່? ມາ ມາເດີ ຖ່າຍລະ ມາ ຍ່າງມາ ຖ່າຍວິດີໂອນີ້ນະ. ອັນນີ້ເຮືອນ ອັນນີ້ກໍຄອກໄກ່ເຮົາ ເຮົາກໍແພນກ້ອງມາໃສ່ນີ້ ຄອກໄກ່ ອານາຈັກນ້ອຍໆ ເຮົາຫາກໍລົງມືສ້າງ ສ້າງມາຍາມໃດກໍໝາຕ່ອຍເອົາ ຕ່ອຍເອົາ. ອູ້ ນົກ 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 ອູ້ ນົກອີ່ຫຼີເຮີ້ຍ ເປັນນົກອີ່ຫຼີ. ມັນເປັນປ່ານ້ອຍໆຢູ່ນີ້ນະ ອ້ອມຂ້າງກໍເປັນເຮືອນຄົນໝົດ ເປັນບ້ານຄົນໝົດລະ. ໂອ້ ນົກມາອີ່ຫຼີລະ ມາລະ. ນົກກົດປືດມັນມານອນຢູ່ກົກນີ້ຕະຫຼອດ ນອນຢູ່ນີ້ທຸກຄືນເລີຍ. ຝົນຕົກຫ່າດຽວໜຶ່ງ ມັນຂຶ້ນເໝິດລະອັນນ່າ ໃບມັນນະທ່ານຜູ້ຊົມເອີຍ. ປົກກະຕິໃບມັນກໍບໍ່ຂຶ້ນໄວປານນີ້ດອກນະ. ຢູ່ໃສ ມັນຊິມີຮັງມົດສົ້ມນີ້? ເຮົາເຫັນຢູ່ພຸ້ນຮັງມົດສົ້ມນີ້. ຊອກຊ່ວຍກັນເດີທ່ານຜູ້ຊົມເດີ. ຮັງມົດສົ້ມມັນຊິຢູ່ໃບໄມ້ຢູ່ເທິງໆ. ໄຕ່ຂຽດມາທາງນີ້ຫວາ? ໄຕ່ຂຽດ ມື້ນັ້ນນົກນັ້ນເນາະ ຍ່າງໄປເລີຍ ນີ້ໄປຍ່າງກໍຢູ່ນີ້ຕົ້ນ ຢູ່ນີ້ກໍມີໂຕໜຶ່ງ. ຍິງຢູ່ຫັ້ນແລ້ວກໍບິນມາໃສ່ນີ້. ດິນງາມເດ້ ດິນງາມ. ນົກມານອນຢູ່ແຖວນີ້ ບໍ່ແມ່ນຊຸມນີ້ຫາໄປຂາຍໝົດລະບໍ? ມັນແຂງ ເຂົາຫາໄປຂາຍໝົດລະບໍ? ໂອ້ ແມງແຄງກໍມີເດ້ ແມງແຄງໂລລະ 800,000. ນອນຕົ້ມ 500,000. ເຫັນແລ້ວທ່ານຜູ້ຊົມ ຂ້ອຍກໍວ່າຢູ່ ນີ້ ຈີ້ເບິ່ງດູ ນີ້ ຫາກວ່າຮັງບໍ່ໃຫຍ່ ຮັງບໍ່ໃຫຍ່ ມັນຮ້າງແລ້ວບໍ? ບໍ່ຮ້າງ ແມ່ຍັງຢູ່ຢູ່ ນີ້ອອກມາບໍ່ຫຼາຍບໍ່ ນີ້ ນີ້ນະ ໂອ້ຍ ເອົາ ຢ່ານະ ຢ່າ ໂອ້ຍ ບໍ່ເອົາແນວຕັດໜີບຫັ້ນມາ ແມ່ຫຼາຍແທ້ ເຫ່ຍແລ້ວເຂົ້າເຮືອນໄປແລ້ວ ຮະ ອູ້ຍ ຢາກໄປຊອກຢູ່ບ້ານ ຄືຊິມີຫຼາຍ ປິດສະຕັອບໄປກ່ອນແມ່ ທຸກຄົນ. ມື້ວານນີ້ພວກເຮົາກະໄປຖ່າຍຄລິບສຳຫຼວດເບິ່ງໃນປົງໃນປ່າ ມື້ວານນີ້ໃຫ້ທຸກຄົນໄດ້ຮູ້ແລ້ວ ເຮົາໄປເຈີຕົ້ນໝາກໄມ້ຊະນິດໜຶ່ງທີ່ເປັນເຄືອເຂົາ ມັນເປັນໝາກ ມັນມີເປືອກຫຸ້ມ ຖ້າເປືອກມັນແຕກອອກມາແລ້ວ ມັນກໍຈະກາຍເປັນໝາກສີແດງໆເນາະ ບັດນີ້ເນາະ. ແລ້ວມາມື້ນີ້ນີ້ນະ ຄລິບນັ້ນບໍ່ທັນຈົບ ເຮົາກໍເລີຍຈະມາເຮັດຕໍ່. ມື້ນີ້ເປັນມື້ທີສອງລະ ກຳລັງວ່າຊິພາທ່ານຜູ້ຊົມໄປດັກຊຸມເບິ່ງນົກ ທ່ານຜູ້ຊົມເອີຍ ໄປ ປດັກຊຸມເບິ່ງນົກ ເພາະວ່າມື້ວານນີ້ເຫັນຮອຍນົກກິນ ຮອຍນົກເຂົ້າກິນໝາກ ເຮົາກໍເລີຍຊິພາກັນນີ້ ເອົາອຸປະກອນຂອງເຮົານີ້ ໄປດັກເບິ່ງ ວ່າມັນຈະມີໂຕນົກເຂົ້າໃຫ້ພວກເຮົາຍິງບໍ່. ດຽວເຮົາຕິດຕາມໄປນຳໆກັນເດີເນາະ. ດຽວຈະເອົາກ້ອງຫຼັງໃຫ້ເບິ່ງທ່ານຜູ້ຊົມ. ຢູ່ແຖວນີ້ແຖວບ້ານພວກເຮົາແຫຼະ ມັນເປັນປ່າ ປ່າຫຼັງບ້ານພວກເຮົາເຮີ້ຍ. ມັນນົກໃຫຍ່ມັນກໍມີຢູ່ນະ ນົກໃຫຍ່ນະ. ໄປເບິ່ງ ຄັນວ່າເຈີໂຕເຮົາກະດັກຍິງເລີຍ ຄັນບໍ່ເຈີໂຕແລ້ວກໍແລ້ວໄປ. ມັນມີກົກໂພໃຫຍ່ຢູ່ນີ້ ມັນກໍບໍ່ມີກົກໄຮເດ້ເນາະ. ທີແລກຄິດວ່າມັນກົກໄຮຊັ້ນດອກ. ນີ້ ຢູ່ແຖວນີ້ແຫຼະ ຢູ່ໃນຫັ້ນແຫຼະ. ມັກມີນົກກົດປືດເດ້ ມາດັກຊຸມ. ບາງທີເຮົາຍ່າງໄປນີ້ ມັນແລ່ນນຳກົ້ນເຄາະເຍາະເຄາະເຍາະ ນົກກົດປືດນະ. ນີ້ ພຸ່ມທາງໜ້ານີ້ແຫຼະທ່ານຜູ້ຊົມ. ປ້າ ແມງຈັກຈັ່ນຄືຫຼາຍແທ້ວະ ແມງຈັກຈັ່ນຫຼາຍແທ້ເນາະ. ມາຕິດແມງຈັກຈັ່ນບໍ່ທ່ານຜູ້ຊົມ? ໂອ້ ຈັກຈັ່ນຫຼາຍອີ່ຫຼີ. ນີ້ນະ ນີ້ນະ ມັນຢູ່ນີ້ນະ ເຄືອເຂົາຕົວນີ້ນະ. ໄປເບິ່ງດູ ຮອຍນົກກິນອີ່ຫຼີນີ້. ມັນກໍມີຮອຍຂີ້ນົກເຂົ້າ ຮອຍຂີ້ນົກເຂົ້າຢູ່ນີ້. ໂອ້ ນົກກິນແທ້ ເຫັນບໍ່ທ່ານຜູ້ຊົມ? ຮອຍນົກກິນແທ້. ເຮົາຕ້ອງຫາບ່ອນດັກ ເຮົາຕ້ອງຫາບ່ອນນັ່ງຊຸມຍິງເຮີ້ຍ. ນີ້ນະ ຄັນກໍລະນີວ່າຄັນບໍ່ແມ່ນນົກກິນ ບໍ່ແມ່ນນົກກິນ ມັນກໍຕ້ອງຕົກຢູ່ລຸ່ມ ແຕ່ມັນບໍ່ເຫັນຕົກຢູ່ລຸ່ມໝາກແດງໆ ມັນຕົກແຕ່ສະເພາະເປືອກມັນ ເຫັນບໍ່? ເປືອກ ເຫັນບໍ່? ເປືອກ ເຫັນບໍ່? ເປືອກມັນ. ແຕ່ວ່າໝາກແດງໆ ມື້ວານນີ້ນະ ໂຕນີ້ຍັງເຕັມຢູ່. ມື້ວານນີ້ແຖວນີ້ຍັງເຕັມຄືຢູ່ລຸ່ມຢູ່. ໂຕນີ້ຫັ້ນໝົດແລ້ວ ແຕ່ວ່າມັນຍັງບໍ່ທັນໝົດພໍເທົ່ານັ້ນພຸ້ນ ຍັງສອງໝາກ ສອງໝາກນີ້ ນົກເຂົ້າມັນກິນຕອນເຊົ້ານະ. ເຮົາຕ້ອງມາປະມານ 6 ໂມງເຊົ້ານີ້ ແລ້ວກັບອີກໝາກໜຶ່ງໃສ່ ໝາກໜຶ່ງຢູ່ແຈນັ້ນນະ. ມື້ວານນີ້ເຫັນຢູ່ແຈນີ້ ໄປໃສລະໝາກໜຶ່ງ? ທ່ານຜູ້ຊົມ ມີຫຼາຍໝາກ. ໂອ້ ນົກກິນອີ່ຫຼີນີ້ ນົກກິນອີ່ຫຼີ. ເຮົາຕ້ອງຫາບ່ອນນັ່ງ ນັ່ງຢູ່ບ່ອນໃດວະ ມັນຈຶ່ງຊິເໝາະສົມທ່ານຜູ້ຊົມ? ໂອເຄທ່ານຜູ້ຊົມ ຂ້ອຍຄິດວ່າຂ້ອຍຈະເຮັດໝ່ອງຢູ່ບ່ອນນີ້ ຫ່າງມາປະມານ 3 ແມັດ 4 ແມັດ ຫຼືບໍ່ກໍຈະໄປຢູ່ພຸ້ນຫ່າງປະມານ 10 ປາຍແມັດທ່ານຜູ້ຊົມ. ຄັນຢູ່ນີ້ໜ້າຈະໃກ້ໂພດ ເພາະໜ່ວຍຢູ່ນີ້. ຄັນກໍລະນີວ່າຂ້ອຍຢູ່ລຸ່ມນີ້ ມັນອາດຈະຍິງຍາກເນາະ ຄັນວ່າຂ້ອຍຢູ່ນີ້ເນາະ. ຂ້ອຍຄິດວ່າຂ້ອຍຈະຢູ່ແຖວນີ້ນະເນາະ. ຄັນຖ້າຂ້ອຍຢູ່ແຖວນີ້ນີ້ ນີ້ ນັ່ງຢູ່ນີ້ນີ້ ມັນອາດຈະຍິງຍາກຫຼືບໍ່ທ່ານຜູ້ຊົມ? ຫ່າງໄປກໍປະມານ 3 ແມັດ ເພາະສະນັ້ນວ່ານົກມັນຈະເຫັນໂຕຂ້ອຍເນາະ ທ່ານຜູ້ຊົມເນາະ. ນົກມັນອາດຈະເຫັນໂຕຂ້ອຍໄດ້. ເພາະສະນັ້ນລະຂ້ອຍຕັດສິນໃຈວ່າຈະເອົາແນວໃດດີ ຂ້ອຍຈະໄປຢູ່ໃສດີ ຢູ່ມຸ້ງນັ້ນພຸ້ນບໍ່ເນາະ. ໃຫ້ມາຕິດຕາມຄລິບຕໍ່ໄປ. ຄລິບນີ້ຝາກໄວ້ສ່ຳນີ້ກ່ອນນະ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີເນາະ.